ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ iTech Channel. ມື້ນີ້ພູມໃຈນຳສະເໜີຫຼາຍທີ່ຊິພຣີເຊັນເປັນກ້ອງໜ່ວຍນີ້ເລີຍ EZVIZ C3A. ຕົວນີ້ເປັນລະບົບກ້ອງທີ່ວ່າບໍ່ໃຊ້ສາຍເນາະ, ເອີ້ນວ່າບໍ່ໃຊ້ສາຍ 100% ນັ້ນລະ ທີ່ເພິ່ນພຣີເຊັນກັນມາ. ແນວໃດເນາະ, ເຮົາລອງໄປເບິ່ງລາຍລະອຽດກັນ. ຄືກ້ອງໜ່ວຍນີ້ເນາະ ເປັນລະບົບກ້ອງທີ່ວ່າບໍ່ໃຊ້ສາຍ 100% ຄືທີ່ເຮົາເວົ້າກັນເນາະ, ມຸມກ້ອງກະກວ້າງຫຼາຍເນາະ. ຕົວນີ້ເປັນມຸມກ້ອງເປັນ 126 ອົງສາເນາະ, ກະຄືພາບມັນຈະເປັນກວ້າງໆອອກພຸ້ນແຫຼະ. ວ້າວ! ຄຸນນະພາບຂອງພາບແມ່ນບັນທຶກໄດ້ 2 ລ້ານພິກເຊວເນາະ ຫຼືວ່າ 1080, ມີລະບົບ Motion Detect ເນາະ, ກະຄືໂຕທີ່ວ່າຈັບເຊັນເຊີເລື່ອງການເຄື່ອນໄຫວເນາະ, ມີລະບົບແຈ້ງເຕືອນຫຍັງຕ່າງໆ. ລະບົບກັນນ້ຳສາມາດຕິດຕັ້ງໄດ້ທາງນອກ ຫຼື ທາງໃນຫຍັງກະໄດ້. ຈຸດພິເສດຫຼາຍກວ່ານັ້ນກະຄື ໂຕກ້ອງແມ່ນສາມາດຈັບໄວ້ບ່ອນໃດກະໄດ້, ຂໍພຽງແຕ່ມີເຫຼັກໜ້ອຍໆໜຶ່ງກະໄດ້ລະ, ກະຄືເອົາໂຕກ້ອງໄປຈັບຕິດກັບເຫຼັກໄດ້ເລີຍ, ບໍ່ຈຳເປັນຕ້ອງຫັນອີ່ຫຍັງຕ່າງໆເນາະ, ສາມາດຈັບໄວ້ໄດ້ເລີຍ. ລອງເບິ່ງອຸປະກອນທາງໃນມັນວ່າມີຫຍັງແດ່. ລອງເບິ່ງກັນ. ສ່ວນເລື່ອງໃນກ່ອງກະມີປະມານນີ້ແຫຼະເນາະ, ມີໂຕເປັນຄູ່ມືນີ້ ໂຕສາຍສາກ ເວລາທີ່ວ່າເຮົາຕ້ອງການຢາກສາກໄຟ, ມີໂຕກ້ອງ, ມີໜວດພ້ອມເນາະ ສະພາບໂຕກ້ອງ. ອັນນີ້ບ່ອນເຫຼັກກ້າມັນ. ສ່ວນທາງດ້ານໃນກະຈະມີເປັນ ມີກາວໃຫ້ຕິດພ້ອມ ສາຍສາກ. ມີອຸປະກອນຍຶດ, ມີແບັດເຕີຣີ. ອຸປະກອນພາຍໃນກ່ອງ ຫຼັງຈາກເຮົາແກະອອກມາ ມັນກະຊິປະມານນີ້ເນາະ, ມີປະມານນີ້ ຄືມີເປັນໂຕແບັດເຕີຣີ, ເປັນໂຕກ້ອງ, ໂຕນີ້ກົ້ນຈັບທາງທ້າຍມັນ, ຫົວສາກ, ສາຍສາກ. ເຊິ່ງໂຕນີ້ແບັດເຕີຣີມັນຈະກຸ້ມໄດ້ຢູ່ຕາມທີ່ເພິ່ນແຈ້ງມາເນາະ, ຢູ່ທີ່ປະມານເປັນເດືອນ 2 ເດືອນພຸ້ນແຫຼະເນາະ. ແຕ່ວ່າໂຕນີ້ເຮົາຕ້ອງລອງໃຊ້ຕົວຈິງ, ລອງເບິ່ງຕື່ມວ່າມັນຊິໃຊ້ໄດ້ດົນປານໃດ. ສຳລັບເລື່ອງການປະກອບເນາະ, ກ່ອນອື່ນແກະໂຕກ້ອງນີ້ອອກມາ, ພ້ອມຕຽມເມມໂມຣີໄວ້ພ້ອມ, ໂດຍການກົດປຸ່ມນີ້. ຫງາຍອອກມາ. ໂຕນີ້ຈະເປັນບ່ອນຊ່ອງໃສ່ແມມ, ໂຕນີ້ແມ່ນໃສ່ແບັດເຕີຣີ. ມັນກະຈະມີລາຍລະອຽດຊີຣຽວອີ່ຫຍັງຕ່າງໆຂອງໂຕເຄື່ອງມັນຢູ່ພາຍໃນນີ້. ເຊິ່ງໃນນີ້ເຮົາຈະໃສ່ແມມເຂົ້າໄປກ່ອນເລີຍ. ເອົາແບັດເຕີຣີເຂົ້າໄປ, ແບັດເຕີຣີມັນຂ້າງນີ້ເນາະ, ມີຂອບນີ້, ເອົາເຂົ້າໄປໂດຍການງັດຂອບເທິງນີ້ໄວ້ໜ້ອຍໜຶ່ງ, ງັດເຂົ້າໄປ. ຫຼັງຈາກນັ້ນກໍອັດຝາ ປະມານນີ້, ແໜ້ນເລີຍ. ໂຕນີ້ຈະເປັນກັນນ້ຳໄດ້ເລີຍ. ຫຼືວ່າເຮົາຢາກສາກໄຟ, ຖ້າສົມມຸດວ່າແບັດເບິດສາກໄຟ, ເຮົາກະມີແຕ່ມາເປີດທາງທ້າຍນີ້. ມັນມີພອດສາກໄຟ ໂດຍໃຊ້ສາຍກັບຫົວສາກເຮົານີ້. ແຕ່ໃນທີ່ນີ້ເນາະ ມັນມີແບັດມານຳໂຕມາແລ້ວ. ແລະ ສ່ວນເລື່ອງການຈັບກ້ອງ ເຮົາເອົາອັນນີ້ມັນມາຕໍ່ໃສ່ນີ້ໄດ້ເລີຍ. ຈັບຍ່ຽງຊີ້ກະໄດ້, ຈັບຍ່ຽງຂຶ້ນເທິງນັ້ນກະໄດ້, ແໜ້ນໜາດີ. ຫຼືຈັບຊື່ຈັ່ງຊີ້ກະໄດ້. ເອົາໄປວາງໄວ້ບ່ອນໃດກະໄດ້ທີ່ເຮົາຕ້ອງການຢາກຕິດຕັ້ງເນາະ, ຫຼືວ່າມີຂອບເຫຼັກອີ່ຫຍັງ ເຮົາກະໄປວາງໃສ່ເຫຼັກ ມັນກະຈະຈັບຢູ່ໄດ້ເລີຍ. ຄັກດີເນາະ. ຫຼັງຈາກທີ່ເຮົາຮູ້ເລື່ອງອຸປະກອນແລ້ວ, ບາດນີ້ມາເບິ່ງເລື່ອງການຄອນຟິກໃສ່ມືຖືນຳກັນ. ເປີດແອັບນີ້ຂຶ້ນມາເລີຍ EZVIZ. ຈາກນັ້ນກະລັອກອິນເນາະ ໃສ່, ເຊິ່ງເລື່ອງການສະໝັກຕ່າງໆ ເຮົາໄດ້ແນະນຳໃນວິດີໂອກ່ອນໜ້ານີ້ແລ້ວເນາະ, ກັບໄປເບິ່ງໄດ້. ເຮົາຈະມາເພີ່ມອຸປະກອນກ້ອງໂຕນີ້ເຂົ້າມາໃນນີ້ເນາະ ໂດຍການກົດເລກບວກໂຕນີ້ ຫຼືວ່າເລກບວກໂຕໃຫຍ່ດ້ານເທິງນີ້ກະໄດ້. ເຮົາຈະມາກົດທີ່ເລກບວກໂຕນີ້ ຫຼືວ່າເລກບວກດ້ານເທິງກໍໄດ້ເຊັ່ນກັນ. ຫຼັງຈາກນັ້ນມາສະແກນ QR code ເນາະ, ເຊິ່ງ QR code ໃນນີ້ແມ່ນມັນຈະຢູ່ໃນໂຕເຄື່ອງນີ້ເນາະ, ກົດນີ້ ຈະເປີດຝາອອກມາ. ຫຼັງຈາກສະແກນ QR code ໄດ້ແລ້ວເນາະ ໄດ້ສີ່ຫຼ່ຽມມາແລ້ວ ກົດ next. ມັນຈະຖາມວ່າເຮົາແອັດເຂົ້າອຸປະກອນທີ່ເປັນໂຕ gateway ຫຍັງບໍ່ເນາະ ເປັນ base ຫຍັງມັນບໍ່ ເຊິ່ງໃນນີ້ເຮົາວ່າບໍ່ເນາະ ເຮົາແອັດແຕ່ໂຕກ້ອງນີ້ຢ່າງດຽວເນາະ add camera. ຈາກນັ້ນມັນຈະຖາມເຮົາວ່າ ເຮົາໄດ້ຊຸບໄຟຕໍ່ໄຟແລ້ວບໍ່ ຖ້າໄດ້ຊຸບແລ້ວກໍກົດໃສ່ນີ້ ແລ້ວກໍກົດປຸ່ມ next. ຈາກນັ້ນເນາະ ມັນຈະຖາມໃຫ້ເຮົາເຊື່ອມ Wi-Fi ກໍຄືຕ້ອງໝັ້ນໃຈວ່າເຮົາເຊື່ອມ Wi-Fi ຮຽບຮ້ອຍແລ້ວເນາະ ຢູ່ໃນນີ້. ກົດອອກໄປ ໃສ່ລະຫັດ Wi-Fi ເຮົາ ແລ້ວກົດປຸ່ມ next. ມັນກໍຈະທຳການຄົ້ນຫາ. ຕ້ອງສັງເກດພ້ອມວ່າໂຕກ້ອງເຮົາມັນມີແສງເປັນສີຟ້າແມັບໆຈັ່ງຊີ້ບໍ່. ຖ້າບໍ່ມີແສງສີຟ້າແມັບໆຈັ່ງຊີ້ ໝາຍເຖິງກ້ອງມັນບໍ່ພ້ອມທີ່ຈະເຊື່ອມຕໍ່. ເຮົາຕ້ອງໄດ້ກົດປຸ່ມ sync ນີ້ຄ້າງໄວ້ 10 ວິນາທີເພື່ອຣີເຊັດມັນ. ແຕ່ຕອນນີ້ມັນພ້ອມຢູ່ເນາະ ສະນັ້ນເຮົາກໍມີແຕ່ມາແອັດເລີຍ. ຕອນນີ້ມັນຈະທຳການຄົ້ນຫາກ້ອງເນາະ ຫຼັງຈາກເຮົາໃສ່ລະຫັດ Wi-Fi ແລ້ວ. Connecting to Wi-Fi. ມັນຈະບອກວ່າເຊື່ອມຕໍ່ແລ້ວກັບ Wi-Fi ຂອງເຮົາ. Wi-Fi connected. Platform registration successful. Configuration complete. Welcome to EZVIZ. ຕອນນີ້ເຊື່ອມກ້ອງເຂົ້າມາແລ້ວ. ຖ້າກໍລະນີທີ່ມັນຖາມ verify code ເນາະ ເຮົາສາມາດເອົາຢູ່ໃນໂຕແບັດເຕີຣີເມື່ອກີ້ນີ້ໄດ້ເນາະ ພິມເຂົ້າໄປໄດ້. ແຕ່ໃນທີ່ນີ້ມັນບໍ່ຖາມເນາະ ກໍຖືວ່າໂອເຄລະເນາະ ແລ້ວກໍກົດປຸ່ມ next. ມັນຖາມວ່າຈະເຊື່ອມເຂົ້າອຸປະກອນໂຕນີ້ບໍ່ ໂຕ base station ມັນນີ້ ຂອງ EZVIZ ນີ້ ເຮົາວ່າບໍ່ແອັດເນາະ ເພາະວ່າເຮົາບໍ່ມີ. ກົດປຸ່ມ finish. ຕອນນີ້ກ້ອງໄດ້ທຳການແອັດເຂົ້າມາແລ້ວ. ພາບອາດຈະດີເລໜ້ອຍໜຶ່ງ ເນື່ອງຈາກວ່າເຮົາປັບເປັນ high def ເນາະ ຫຼືວ່າຄຸນນະພາບມັນສູງ. ເຮົາສາມາດປ່ຽນເປັນ ultra ບໍ່ ຫຼືວ່າ standard ນີ້ກໍໄດ້ ເພື່ອໃຫ້ພາບມັນໄວຂຶ້ນເນາະ ເວລາທີ່ວ່າມີການເຄື່ອນໄຫວ. ສ່ວນເລື່ອງການຕັ້ງຄ່າ ເຮົາສາມາດມາທີ່ setting ນີ້ໄດ້. ຕັ້ງຄ່າ ຊິຕັ້ງຄ່າຫຍັງແດ່ເນາະ ກໍຄືເລື່ອງສຽງເນາະ ສຽງເຮົາຊິໃຫ້ມັນເວົ້າອອກໄປບໍ່ນະ ເພາະເວລາເຮົາເວົ້າສົ່ງສຽງອອກໄປ ຫຼືວ່າເວລາມັນບອກຄຳສັ່ງຫຍັງ ກໍໃຫ້ມັນດັງອອກພຸ້ນໄດ້ເລີຍ. ສະຖານະຂອງໄຟເນາະ ທີ່ວ່າແມັບໆຢູ່ທາງໜ້ານັ້ນ ເຮົາສາມາດປິດຫຼືເປີດໄດ້. ຕົວນີ້ນີ້ IR ເນາະ ຫຼືວ່າ infrared ເວລາກາງຄືນຫັ້ນແຫຼະ. ສ່ວນຕົວນີ້ແມ່ນເລື່ອງການແຈ້ງເຕືອນ ຄືເມື່ອກີ້ນີ້ເຮົາຊິໂຊໃຫ້ເບິ່ງເນາະ ຄືຕອນນີ້ມັນເປີດແຈ້ງເຕືອນຢູ່ເນາະ ມີແນວມາຜ່ານມັນ ມັນຈະດັງຕິດ ແລ້ວມັນຈະສົ່ງເມັດເສດອອກມາຄືຕອນທີ່ເຮົາເຫັນຕອນແລກຫັ້ນແຫຼະເນາະ. ຖ້າເຮົາຕ້ອງການປິດ ເຮົາກໍເຂົ້າໄປ ເດ ຕົວນີ້ມັນມາລະ ອາດຈະຊ້າໜ້ອຍໜຶ່ງຊີ້ແຫຼະ ແຕ່ມັນກໍມາຢູ່ ມັນບອກວ່າມີແນວເຕືອນ ມີແນວຜ່ານ. ເຮົາສາມາດປິດໄດ້ ຫຼືວ່າຕັ້ງເວລາໄດ້ວ່າຊ່ວງຄ່ຳບໍ ຈັ່ງໃຫ້ມັນແຈ້ງເຕືອນ, ຊ່ວງເຊົ້ານີ້ບໍ່ໃຫ້ແຈ້ງເຕືອນກໍໄດ້ຄືກັນ. ກັບມາກ່ອນບາດນີ້ ລຸ່ມລົງມາເນາະ Auto Hibernate ເນາະ ພວກນີ້ແມ່ນກໍລະນີທີ່ວ່າມັນໃຊ້ ເນື່ອງຈາກວ່າມັນບໍ່ໄດ້ສຽບໄຟເນາະ ເວລາທີ່ວ່າມັນບໍ່ມີຫຍັງເລື່ອນຜ່ານປະມານ 15 ວິ ມັນຈະພັກໂຕມັນ. ແຕ່ຖ້າມີຫຍັງເຄື່ອນກາຍປຶບ ໃນນັ້ນແມ່ນມັນຈະເດ້ງຂຶ້ນມາ ແລ້ວມັນກໍບັນທຶກພາບຕໍ່ໄດ້ເລີຍ. ລຸ່ມລົງມາກໍເລື່ອງສະຖານະແບັດເຕີຣີເນາະ ສະຖານະແບັດເຕີຣີກໍຄືມັນມີແບັດຢູ່ທາງໃນ ຕອນນີ້ນີ້ແມ່ນ 68% ເນາະ ຕັ້ງແຕ່ແກະກ່ອງມາເຮົາຍັງບໍ່ໄດ້ສາກເລີຍ. ແລ້ວກໍເລື່ອງ time zone ເລື່ອງ Wi-Fi ຫຍັງຕ່າງໆ. ເຮົາລອງມາເບິ່ງລູກຫຼິ້ນຂອງມັນເບິ່ງດູ. ຄືຖ້າກໍລະນີຢາກຟັງສຽງເນາະ ກົດໃສ່ນີ້ ກົດໃສ່ ມັນຈະດັງອອກມານີ້ເນາະ. ສັງເກດເວລາ ຖ້າສົມມຸດວ່າ ຈິນຕະນາການວ່າຢູ່ບ່ອນອື່ນເນາະ ແລ້ວເຮົາໄດ້ຍິນສຽງເຂົາເຈົ້າ ສຽງມັນຈະແຈ້ງປະມານນີ້ເລີຍ. ຕົວນີ້ເບິ່ງຍ້ອນຫຼັງ ສາມາດເບິ່ງຢູ່ນີ້ ຫຼືວ່າຂະຫຍາຍເວລາອອກ. ອັນນີ້ແມ່ນຊ່ວງເວລາທີ່ວ່າມັນເລີ່ມມີການ ບັນທຶກນັ້ນເອງເດ້ ຕອນເຮົາເລີ່ມບັນທຶກ. ອັນນີ້ແມ່ນການເບິ່ງຍ້ອນຫຼັງ ຄືດຶງເບິ່ງຢູ່ນີ້ເລີຍແບບງ່າຍໆ. ມາ Live View ເນາະ ສ່ວນຕົວອື່ນເນາະ ຟັງຊັນອື່ນ ໂອເຄ ຂໍປິດສຽງກ່ອນ. ສ່ວນຟັງຊັນອື່ນໆ ກໍຄ້າຍໆຄືອຸປະກອນກ້ອງຂອງ EZVIZ ທົ່ວໄປນັ້ນລະ. ເລື່ອງການຈັບກ້ອງໜ່ວຍນີ້ ວ່າເຮົາຕ້ອງການຫຍັງໄປໄວ້ໃສເນາະ ສັງເກດບ່ອນທີ່ເຮົາຢາກວາງເນາະ ຖ້າບ່ອນໃດທີ່ວ່າມັນເປັນເຫຼັກນີ້ ເຮົາສາມາດໄປຈັບໄວ້ໄດ້ເລີຍເນາະ. ເຊັ່ນຕົວຢ່າງວ່າຢາກເອົາໄວ້ນີ້ ປາຈັ່ງຊີ້ມັນກໍຢູ່ເລີຍລະ. ຫຼືວ່າມັກບ່ອນເທິງ ເຮົາກໍຈັບໄວ້ເທິງກໍໄດ້. ມັນກໍຢູ່ໄດ້ ລັກແອບຖ່າຍໄວ້ຈັ່ງຊີ້ກໍໄດ້ເລີຍ. ແລ້ວກໍຈົບກັນໄປແລ້ວກັບວິດີໂອເນາະ ເລື່ອງແນະນຳອຸປະກອນ ພ້ອມກັບວິທີການຄອນຟິກຫຍັງຕ່າງໆເນາະ ຈົບຢູ່ໃນກັນໄປແລ້ວ. ຂໍມາເສີມອີກໜ້ອຍໜຶ່ງ ກໍຄືກ້ອງໜ່ວຍນີ້ເນາະ ເຮົາຊິເອົາໄວ້ໃຊ້ກໍລະນີໃດແດ່ເນາະ. ຂໍແນະນຳວ່າ ຄືຕົວຢ່າງວ່າ ເຮົາຕ້ອງການຢາກເອົາໄປຈັບບ່ອນໃດບ່ອນໜຶ່ງໃນເຮືອນ ອາດຈະເປັນແບບວ່າມີຂີ້ລັກບໍ ຫຼືວ່າມີແບບອີ່ຫຍັງທີ່ຜິດປົກກະຕິ ແລ້ວເຮົາຕ້ອງການຢາກເອົາກ້ອງໜ່ວຍນີ້ໄປຈັບໄວ້ ຄືມັນບໍ່ຕ້ອງແລ່ນສາຍ ບໍ່ຕ້ອງແລ່ນຫຍັງເນາະ ເຮົາສາມາດວາງກ້ອງໃສ່ບ່ອນນັ້ນບ່ອນນີ້ໄດ້ເລີຍ ຫຼືວ່າຈັບໃສ່ກັບເຫຼັກຕົວນັ້ນຕົວນີ້ໄດ້ ພາຍໃນຫ້ອງໃນເຮືອນ ແລ້ວເຮົາສາມາດປົກມັນໄວ້ກໍໄດ້ ເຊິ່ງມັນງ່າຍເລື່ອງການຍົກຍ້າຍ ແລະ ກໍບັນທຶກພາບວິດີໂອນັ້ນ. ສຳລັບມື້ນີ້ກໍຂໍຈົບລົງພຽງສ່ຳນີ້ເນາະ ເຈີກັນໃໝ່ໃນວິດີໂອໜ້າ ຂໍຂອບໃຈ.